ສະບາຍດີ FC ທຸກທ່ານ. ມື້ນີ້ກໍກັບມາພົບກັນໃໝ່ ມາຕຶກເບັດປາເທົ້າເນາະ. ກໍໄກເຕີບຈາກບ້ານມາ ແຕ່ວ່າເຄີຍຕຶກຢູ່ນີ້ຢູ່ ແຕ່ວ່າບໍ່ເຄີຍໄດ້. ແຕ່ວ່າມື້ນີ້ມາແກງປະໄວ້ປະມານ 10 ປາຍສະໂກງ ກິນປັບໂລດມື້ນີ້ ປາເທົ້ານີ້. ປາໂຕນີ້ນະຍາວ 10 ຟຸດ 10 ນິ້ວເນາະ. ເອົາເບັດແຕ່ສອງດວງ ແຕ່ມັນກິນດວງຕ່ຳນີ້ນະ. ນ້ຳຢູ່ນີ້ປະມານແມັດໜຶ່ງ ຄວາມເລິກຂອງນ້ຳນີ້ນະ. ຢູ່ໃກ້ໆທໍ່ພີ້ ແຮງບໍ່ເລິກ ແຮງຕື້ນ. ຫຼັງຈາກນັ້ນກະໄດ້ໂຕໜຶ່ງ ແລ້ວກະຄ່ອຍຂີ່ລົດໄປເບິ່ງບ່ອນໃໝ່ ໄປເບິ່ງບ່ອນໃໝ່ນີ້. ແຕ່ແກ້ໄປໄກໆພຸ້ນ ແລ້ວກໍຄ່ອຍແກ້ວ່າຊ້າໆ. ເບັດດວງເກົ່າບໍ່ໄດ້ປ່ຽນນີ້ນະ ເບັດໂຕເກັບປາເທົ້າໂຕໃຫຍ່ເມື່ອກີ້ແຫຼະ. ຄ່ອຍແກ້ເຂົ້າມາ ແກ້ເຂົ້າມາເນາະ. ປາມັນຢູ່ນີ້ຫຼາຍປານະ ແຕ່ວ່າມື້ນີ້ບໍ່ມີຄົນ ເພາະມັນຮ້ອນໂພດ. ອາກາດແມ່ນ 20 ອົງສາເຊນຊຽສເນາະ ຮ້ອນຫຼາຍ. ແຕ່ວ່ານັບວ່າເປັນມື້ທຳອິດທີ່ວ່າສຳລັບອັນປີນີ້ນະ ລະດູໃບໄມ້ປົ່ງປີນີ້ນະ. ແກ້ເຂົ້າມາ ແກ້ເຂົ້າມາ ເຫັນບໍ່ເດ້ ເບິ່ງຖອຍສີຂາວນະ ຖອຍສີຂາວ. ມັນກິນນອກໆໆໆ ແຕ່ກິນບໍ່ແຮງນະ. ຄິດວ່າແມ່ນປານ້ອຍ. ທຳມະດາຖອຍມັນຈົມລົງໄປ ເຮົາກໍຖົກ. ຖ້າຖອຍບໍ່ຈົມຖົກກໍເຮັດໄດ້ ແຕ່ວ່າລາງເທື່ອມັນກໍບໍ່ທັນເກາະນະ ຫຼຸດລາງເທື່ອນະ. ແຕ່ວ່າມີຫຼາຍຄົນຕຶກຢູ່ນີ້ນະ ໃສ່ຂີ້ກະເດືອນ ເຮັດແບບນີ້ຫັ້ນນະ ມີຫຼາຍຄົນ. ແຕ່ກໍຫຼາຍຄົນທີ່ວ່າເອົາປ້ອມໃສ່ແລ້ວກໍຂີ້ກະເດືອນ. ອັນນີ້ເບັດກ່ອນແລ້ວຍັງແມ່ນປ້ອມ. ເຂົາເອີ້ນສາຍອາເມລິກາ ເຂົາເອີ້ນນະ ສຳລັບຕຶກປາໄຜ່ປາວານອາຍເນາະ. ນີ້ເຫັນບໍ່ ກິນແລ້ວ ນີ້ໆໆ ເຮັດຫຍັງກໍບໍ່ທັນເນາະ. ຫຼັງຈາກນັ້ນກໍມາຖ່າຍໜ້ອຍໜຶ່ງເນາະ ເບິ່ງແຄມບ້ານແຄມເມືອງນີ້ ກໍມາເຈີໂຕນີ້ບາດນີ້ນະ ມາເຈີໂຕນີ້ ກໍເອົາເບັດໂຕເກົ່າເມື່ອກີ້ຫັ້ນແຫຼະ ກໍແກງໄປປະມານ 10-20 ສະໂກງ ຖວ້າງໂລດນະ. ບັກໜັກນະແກ້ນະ ແກ້ເຂົ້າມາບັກໜັກນະ ຄິດວ່າແມ່ນປາປາກ. ນີ້ແມ່ນຂອງແທ້ນີ້ ແມ່ນປາເທົ້າ. ໂອ້ ໄດ້ສອງໂຕພ້ອມກັນ ໂຕໃຫຍ່ຂະໜາດ ບໍ່ເຄີຍໄດ້ຈັກເທື່ອໂຕໃຫຍ່ແບບນີ້ນະ. ເອົາ ເທົ່ານັ້ນເນາະ ຂອບໃຈຫຼາຍໆທີ່ວ່າຕິດຕາມຮັບຊົມ. ໂອກາດໜ້າພົບກັນໃໝ່. ພີເລິກ ໂຕໃຫຍ່ຂະໜາດ.